ສະບາຍດີ ພົບພໍ້ກັບສະໃພ້ຄົນນີ້ແຫຼະເນາະ. ສະບາຍດີພໍ່ແມ່ພີ່ນ້ອງ ແລ້ວກະເອັຟຊີທີ່ຮັກແພງທຸກໆຄົນເນາະ. ຫ່າງຫາຍໄປຫຼາຍມື້ພີ່ນ້ອງເອີຍ ຍ້ອນເຮັດວຽກເຮັດງານນີ້ແຫຼະ. ຄັນຊິຖ່າຍເຮັດວຽກໃຫ້ພີ່ນ້ອງເບິ່ງຫຼາຍກໍຢ້ານພີ່ນ້ອງເບື່ອເນາະ. ມື້ນີ້ມາຂຸດຄູ ຂຸດອັນ ປູກຂີ້ໜິ່ງເນາະພີ່ນ້ອງເນາະ. ເຮົາກໍຊິເຮັດເປັນຄູ ເປັນຄູຈັ່ງຊີ້ເນາະ. ຂຸດມາສອງຂ້າງເນາະ ຊິປູກຂີ້ໜິ່ງພີ່ນ້ອງ ຂີ້ໜິ່ງຂຶ້ນກັບຂີ້ໜິ່ງນ້ອຍເນາະ ຂີ້ໜິ່ງຫອມເຮົານີ້ແຫຼະເນາະ. ເຮັດເປັນຄູຊະກ່ອນ ດຽວຊິໃຫ້ພີ່ນ້ອງເບິ່ງວ່າຂີ້ໜິ່ງຈັ່ງໃດເນາະ. ດຽວຂຸດຄູຊະກ່ອນພີ່ນ້ອງ. ບໍ່ຢາກ ດິນມັນແໜ້ນພີ່ນ້ອງ. ເຮັດພໍດີເປັນຄູນ້ອຍໆແຫຼະພີ່ນ້ອງເອີຍ ຄູໃຫຍ່ດອກ ບໍ່ໄດ້ປູກ ປູກໄວ້ເນາະ. ດຽວຊິໃຫ້ພີ່ນ້ອງເບິ່ງວ່າຂີ້ໜິ່ງເປັນໃດເນາະ. ມີຂີ້ໜິ່ງອັນນີ້ພີ່ນ້ອງ ອັນນີ້ຊິເປັນຂີ້ໜິ່ງຂຶ້ນ ຂີ້ໜິ່ງຫົວໃຫຍ່ເນາະພີ່ນ້ອງ. ວ່າຊິເອົາປູກໄວ້ ເພື່ອເຮັດນ້ຳຫອມ. ຂີ້ໜິ່ງຂຶ້ນນີ້ກໍຄືຂີ້ໜິ່ງທີ່ວ່າປູກໄວ້ໃຫ້ເປັນມົງຄົນເນາະພີ່ນ້ອງ. ນີ້ຊິເປັນຂີ້ໜິ່ງໃຫຍ່. ອັນນີ້ກໍຫອມແລ້ວ ໄດ້ກິນແລ້ວ. ອັນນີ້ຊິເປັນຂີ້ໜິ່ງນ້ອຍພີ່ນ້ອງ ນ້ອຍ. ມັນອອກງອກເບິດພີ່ນ້ອງ ມາປູກນຳບໍ່ທັນເນາະ ມັນແຕກໜໍ່ເບິດເລີຍ. ດຽວມາປູກເບິ່ງພີ່ນ້ອງ ປູກຈັ່ງໃດເນາະ. ດິນມັນແໜ້ນພີ່ນ້ອງເອີຍ. ດິນມັນແໜ້ນເບິດພີ່ນ້ອງເອີຍ ມັນບໍ່ຢາກອັນນັ້ນເນາະ ເພາະວ່າຝົນມັນຕົກດູແຫຼະ. ທຳມະດາເຮົາຕ້ອງປູກແຕ່ແລກໆຫັ້ນນະ. ເປັນຫວີຈັ່ງຊີ້ພີ່ນ້ອງ. ໜໍ່ມັນກໍຈົນແທງໄປທົ່ວທີ່ ທີ່ຈະປູກ ມັນຈະທາງໃດໃຫ້ແຫຼະ. ຄັນໄກ່ຊິບໍ່ມາສັບນະ ແຕ່ໄກ່ມາສັບໜໍ່ເນາະ. ເປັນໃຫ້ບໍ່? ຄັບ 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 ຄັບ. ຊິສະດິນໃສ່ອີກລອບໜຶ່ງພີ່ນ້ອງ ບໍ່ໄດ້ດອກ ເຮັດໄກ່ສະມາ. ເປັນໃຫ້ ເປັນສອງສາມຄັນຄູນ້ອຍໆເນາະພີ່ນ້ອງ. ເບິ່ງດູ ມັນມີຄູ ເຫັດມັນບໍ່ເບິດພີ່ນ້ອງເອີຍ ສອງຄູ່ສາມຄູ່ເນາະ ທີ່ເປັນຫົວນ້ອຍໆ ແຕ່ວ່າມັນແຕກອອກຈັ່ງຊີ້ ມີແຕ່ຂີ້ດິນ. ເອົາຜັກແພວມາໃຫ້ແມ່ເດີ. ຈັກໜ້ອຍພີ່ນ້ອງ ມັນກໍຫຼາຍໆເນາະ. ໂດຍເນາະພີ່ນ້ອງ ປູກ ນີ້ແມ່ນແມ່ປູກກະແລ້ວຮຽບຮ້ອຍແລ້ວ ແຕ່ວ່າຈັກຊິໄດ້ຜົນສ່ຳໃດເນາະພີ່ນ້ອງ. ປູກໄວ້ ແບບວ່າເອົາໄວ້ເວລາເຮົາມີງານມົງຄົນຕ່າງໆເນາະ ບໍ່ວ່າຊິເປັນສົງການ ຫຼືວ່າຂຶ້ນບ້ານໃໝ່ເນາະ ແລ້ວກະໃສ່ປະກອບອາຫານກະໄດ້ ໃສ່ຕົ້ມປູຕົ້ມປາ ແມ່ນ້ອງເມຊິມັກທຸບຂີ້ດິນໃສ່ເນາະພີ່ນ້ອງເນາະ. ກະຊິເອົາໄວ້ປະກອບອາຫານແດ່ສ່ວນໜຶ່ງເນາະ ກະກິນໄດ້ເນາະພີ່ນ້ອງ ເປັນຂີ້ດິນນ້ອຍແດ່ ແລ້ວກະຂີ້ດິນຂຶ້ນແດ່ເນາະພີ່ນ້ອງເນາະ. ແຕ່ວ່າສັງເກດເບິ່ງມີຍອດໜຶ່ງເນາະ ທີ່ອອກໜໍ່ແຕກໜໍ່ງາມຂະໜາດພີ່ນ້ອງ ຍອດນັ້ນນ້ອງເມໃຫ້ເບິ່ງເບິ່ງ. ໂດຍເນາະພີ່ນ້ອງ ສຳລັບຄລິບນີ້ແມ່ນ້ອງເມກະຊິຂໍຈົບສ່ຳນີ້ແຫຼະເນາະພີ່ນ້ອງ. ຝາກກົດໄລກົດແຊກົດກະດິ່ງໃຫ້ສະໃພ້ອຸບົນແດ່ເດີພີ່ນ້ອງ ເພື່ອເປັນກຳລັງໃຈໃຫ້ຄລິບຕໍ່ໄປເນາະ ເປັນກຳລັງໃຈໃຫ້ກັນແດ່ເດີພີ່ນ້ອງ ຢ່າຟ້າວເບື່ອກັນເດີ. ພໍ້ກັນໃໝ່ຄລິບໜ້າເນາະພີ່ນ້ອງເນາະ. ໂອເຄ ສະບາຍດີ.